ສາທິດໃຫ້ເບິ່ງໄດ້ບໍ່? ໄດ້ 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 ໄດ້. ສາທິດໃຫ້ເບິ່ງເລີຍບໍ່? ຊິນອນໄດ້ ໄດ້ຖາມໄດ້ ເອົາ ຈັ່ງຊີ້ນະ ສົມມຸດວ່າ ເອົາຜ້າຢາງ ຜ້າຢາງເນາະ ຜ້າຢາງກວມ ມຸງອັດເບິດ. ໄດ້ນອນໄດ້ນີ້ ເອົາ ສາທິດໃຫ້ເບິ່ງດູ. ໄດ້ ໄດ້. ເອົາ ສາທິດໃຫ້ເບິ່ງ. ລອງເບິ່ງດູພີ່ນ້ອງ. ແລ້ວຫຼັງຈາກທີ່ເອົາຂຶ້ນນອນ ເຮົາກໍນອນແບບນີ້ ນີ້ແຫຼະນີ້. ຊິບໍ່? ແບບນອນແບບນີ້ແຫຼະ. ໂອ້ໂຕ. ບັດນີ້ຍຸງນີ້ກໍເອົານະ ກາງກໍນອນແບບນີ້ແຫຼະ. ແບບກາງມຸ້ງກໍກາງເຮັດໄດ້. ກາງບໍ່ໄດ້ ກາງມຸ້ງກໍນອນແບບນີ້ແຫຼະ. ອໍ ຈົນຮອດ ລົງມັນກໍເຈັບ. ເອົາ ຊິບໍ່ພິກຕົກນະບໍ່? ເອົາເວີຍ. ຄືນອນແບບນີ້ນະ ນອນແຕ່ໃດມາບໍ່ແບບຊີ້? ບໍ່ ຄັນມັນຝົນຕົກເດ້. ໂອ້ ສະເພາະຝົນຕົກ. ຝົນຕົກ ທັງແຮງທັງລົມ ຝົນຕົກ. ຕົວນີ້ເຮົານອນ ເຮົາກໍນອນ ຄັນວ່າຝົນບໍ່ຕົກ ເຮົາກໍນອນຢູ່ພຸ້ນ ຢູ່ລຸ່ມພຸ້ນ. ນີ້ໆ ແລ້ວນອນຢູ່. ໂທ້ ເລິກແທ້ອັນນີ້ພີ່ນ້ອງ ເປັນພວງຢູ່ນີ້ເນາະ. ຄັນຊິເວົ້າແລ້ວກະຮ້ານສ້ອມແປງເຄື່ອນທີ່ພີ່ນ້ອງເອີຍ ຮ້ານສ້ອມແປງເຄື່ອນທີ່ ເວົ້າພາສາບ້ານໆເຮົາ. ຂອງອ້າຍຫຍັງແຫຼະ ນັ້ນນະພີ່ນ້ອງເອີຍເນາະ. ເຮົາບໍ່ໄດ້ມາຫາລາວແຕ່ດົນລະ ຂອງອ້າຍຜູ້ທີ່ວ່າລາວເປັນຄົນກຳປູເຈຍ ລາວເປັນຄົນຂະເໝນ ພີ່ນ້ອງເອີຍເນາະ. ແດດກຳລັງຈ້າຢູ່ພີ່ນ້ອງເອີຍ ຊ່ວງ 2 ໂມງ 3 ໂມງ ແດດກໍຍັງເຫຼືອງຍັງແຮງຄືເກົ່າ ຂະໜາດຊ່ວງຄ່ຳເດ້. ພໍດີວ່າມື້ນີ້ນະ ມາຢ້ຽມເບິ່ງລາວກ່ອນພີ່ນ້ອງເອີຍເນາະ. ມື້ກ່ອນນະ ພາກັນມາສົ່ງນ້ອງທົງໄປສະຫວັນ ແລ້ວພໍດີເຫັນລາວຢູ່ນີ້ ແຕ່ກີ້ລາວຢູ່ພຸ້ນ ຢູ່ພຸ້ນແຫຼະ ເປັນຍ້ອນຫຍັງຄືວ່າໄດ້ຍ້າຍມາຢູ່ທາງນີ້ນະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກ່ອນອື່ນກະມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຫ່າງຫາຍໄປຫຼາຍມື້ເຕີບ ເນື່ອງຈາກວ່າວັນສົງການກໍຜ່ານໄປແລ້ວພີ່ນ້ອງເອີຍເນາະ ຖືວ່າມ່ວນຊື່ນຫຼາຍເຕີບພີ່ນ້ອງເອີຍ. ພໍດີວ່າຈົບຈາກສົງການ ຈົບຈາກປີໃໝ່ກໍພາກັນອອກໄປຖ່າຍຄລິບຄືເກົ່າປົກກະຕິພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມີໂອກາດມາທາງນີ້ກໍເອົາ ຊິແວະຖ່າຍຄລິບ ແລ້ວກໍຖາມໄຖ່ທາງອ້າຍລາວວ່າ ສອງມື້ ຫຼືວ່າມື້ທີ່ຜ່ານມານະ ກໍຄືເຫັນພາຍຸເຂົ້າຢູ່ທາງນີ້ນະພີ່ນ້ອງເນາະ. ລາວນອນລາວຢູ່ຈັ່ງໃດ? ໄປໆ ພີ່ນ້ອງເອີຍເນາະ ເປັນຈັ່ງໃດ? ລົງພຸ້ນ ເຄື່ອນທີ່ ເຄື່ອນທີ່ ເຕັມຢູ່ພຸ້ນ. ຄືຊົງຊິໜັກເປັນງ່າຍເບິ່ງນີ້. ຕີນລົດຮົ່ວ ຕີນລົດຊອດນີ້ແມ່ນມາພໍ້ລາວນະ ໂອ້ຍ ຄັກແຫຼະພີ່ນ້ອງເອີຍເນາະ. ເຄື່ອງຂອງຄືບໍ່ຢ່າງບໍ່ຢາຍແທ້ໆນີ້. ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ເພິ່ນມາຕາກບໍ່ຄ່ຳນີ້? ຮະ? ເພິ່ນມາຕາກ. ຝົນຮຳບໍ່? ຝົນຮຳ. ເມື່ອຄືນນີ້ຝົນຕົກກະບໍ່ມີບ່ອນນອນ ຂອງແຕ່ກ່ອນກໍນອນຢູ່ພູເສື້ອ ສະວ່າກໍນອນຢູ່ກັບຫັ້ນເລີຍ ນອນກັບຫັ້ນ. ບັດນີ້ຝົນມັນຕົກແລ້ວ ຫາກະຮຸບຂຶ້ນນອນຢູ່ຊາເລັງ ນອນກັບລົດ ນອນຄາລົດ ແລ້ວກໍຄົດຈົງງອງຢູ່ກໍນອນ. ເຮີ້ຍ ໄປໆ ໄປເບິ່ງກ່ອນໄປ. ມັນເປັນຕານອນຢູ່ບໍ່ຊາເລັງ? ບໍ່ ກໍບໍ່ໄດ້ເປັນ ມັນ ນອນຄົດເອົາບໍ່? ນອນຄົດນີ້ນະ ເບິ່ງດູຫາ ແບບ ສາທິດໃຫ້ເບິ່ງໄດ້ບໍ່? ໄດ້ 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 ໄດ້. ສາທິດໃຫ້ເບິ່ງເລີຍບໍ່? ຊິນອນໄດ້ ໄດ້ຖາມໄດ້ ເອົາ ຈັ່ງຊີ້ນະ ສົມມຸດວ່າ ເອົາຜ້າຢາງ ຜ້າຢາງເນາະ ຜ້າຢາງກວມ ມຸງອັດເບິດ. ໄດ້ນອນໄດ້ນີ້ ເອົາ ສາທິດໃຫ້ເບິ່ງດູ. ໄດ້ ໄດ້. ເອົາ ສາທິດໃຫ້ເບິ່ງ ລອງເບິ່ງດູພີ່ນ້ອງ. ແລ້ວຫຼັງຈາກທີ່ເອົາຂຶ້ນນອນ ເຮົາກໍນອນແບບນີ້ ນີ້ແຫຼະນີ້. ຊິບໍ່? ແບບນອນແບບນີ້ແຫຼະ. ໂອ້ໂຕ. ບັດນີ້ຍຸງນີ້ກໍເອົານະ ກາງກໍນອນແບບນີ້ແຫຼະ. ແບບກາງມຸ້ງກໍກາງເຮັດໄດ້. ບໍ່ ກາງບໍ່ໄດ້ ກາງມຸ້ງບໍ່ໄດ້ ກໍນອນແບບນີ້ແຫຼະ. ອໍ ຈົນຮອດລົງມັນກໍເຈັບ. ເອົາ ຊິບໍ່ພິກຕົກນະບໍ່? ເອົາເວີຍ. ຄືນອນແບບນີ້ນະ ນອນແຕ່ໃດມາບໍ່ແບບຊີ້? ບໍ່ ຄັນມັນຝົນຕົກເດ້. ໂອ້ ສະເພາະຝົນຕົກ. ຝົນຕົກ ທັງແຮງທັງລົມ ຝົນຕົກ. ຕົວເຮົານອນ ເຮົາກໍນອນ ຄັນວ່າຝົນບໍ່ຕົກ ເຮົາກໍນອນຢູ່ພຸ້ນ ຢູ່ລຸ່ມ ນີ້ໆ ແລ້ວນອນຢູ່ ມາ ມາ ນີ້ມານັ່ງຮົ່ມພີ້ກໍໄດ້ ຝົນບໍ່ຕົກເຮົາກໍນອນ ໃຫ້ເຮົາ ນີ້ຮົ່ມນີ້ກໍໄດ້ ຮົ່ມນີ້ເນາະ ໂອ້ ອັນນີ້ເອົາຜ້າຢາງນີ້ບໍ່ປູນະ ແມ່ນ ມຸງ ເອົາຜ້າຢາງນີ້ມຸງເນາະ ແມ່ນ ແລ້ວຊິໄດ້ອັນນ່າ ເອົາສາດອັນນີ້ພີ່ນ້ອງເອີຍ ປູ ແມ່ນ ຢູ່ຫັ້ນ ປູນອນຢູ່ນີ້ ເອົາ ນັ່ງສາດກໍໄດ້ ຕະກີ້ຄືວ່າເຫັນຢູ່ທາງພຸ້ນຢູ່ຫັ້ນນະ ບໍ່ຫັ້ນ ບໍ່ຫັ້ນບໍ່ ແມ່ນ ເອົາເພິ່ນນັ້ນເດ້ ເພິ່ນສ້າງສາ ເພິ່ນຊິເຮັດ ໂອ້ ເຈົ້າຂອງດິນເພິ່ນມາສ້າງສາເດ້ ເຈົ້າທີ່ເພິ່ນ ແມ່ນ ເຈົ້າຂອງທີ່ເພິ່ນມາເຮັດນີ້ເດ້ ມາສ້າງສາ ສ້າງສາແລ້ວ ເພິ່ນມາສ້າງສາ ເຮົາຮູ້ວ່າເຂົາມາສ້າງສາເດ້ ຂອງເຮົາຄື ຄັນເຂົາສ້າງສາ ເຮົາກໍຄືໄປ ເພິ່ນໄລ່ບໍ່ ຫຼືວ່າຈັ່ງໃດ? ເພິ່ນບອກບໍ່? ບໍ່ໄດ້ໄລ່ ເຂົາບໍ່ໄດ້ໄລ່ ມີແຕ່ວ່າ ມີແຕ່ບໍລິຫານເຂົາກໍບອກວ່າ ເຮົາເຮັດຢູ່ແຕ່ຢູ່ນີ້ ຈຸດນີ້ບໍ່ໄດ້ຖົມ ຄັນຖົມຢູ່ນີ້ ຍັງວ່າໜີໄດ້ ຫຼືວ່າເຮົາເຮັດຢູ່ນີ້ ເຈົ້າມາຈອດຢາງຢູ່ນີ້ກໍໄດ້ ບໍ່ເປັນຫຍັງ ເຂົາກໍບອກ ເພິ່ນບອກຢູ່ເນາະ ກໍຍັງບອກຢູ່ ຕັ້ງແຕ່ເຮົາ ສະເພາະເຮົາເອງຫັ້ນ ຄັນເຮົາໄປປຸກຢູ່ຕູບໃສ່ຢູ່ດິນເຂົານະ ເຮົາບໍ່ໄດ້ຮັບອະນຸຍາດຈາກເຂົານີ້ ມັນຍັງຜິດແລ້ວ ເຮົາຍັງຊິໃຫ້ເພິ່ນມາເວົ້າຊັ້ນຊີ້ ເຮົາບໍ່ຈຳເປັນ ຄັນແມ່ນເພິ່ນຊິມາສ້າງສາ ເຮົາຫອບເລີຍ ເຮົາບໍ່ໄດ້ເວົ້າ ບໍ່ໄດ້ເວົ້າຫຍັງໃດ ມ້າງໂລດ ມ້າງໂລດ ແມ່ນ ຄັນວ່າເພິ່ນເຫັນວ່າເພິ່ນຊິມາເຮັດ ເຫັນວ່າເພິ່ນຊິ ເຂົາຊິສ້າງສາເດ້ ເຄື່ອງຂອງອັນນີ້ເຮົາມ້າງໂລດ ແທ້ເພິ່ນກໍບອກຢູ່ເນາະ ລູກຫຼານເຂົາ ເຈົ້າຂອງດິນເຂົາກໍເປັນລູກຫຼານ ອ້າວ ຄືມ້າງແລ້ວ ຂ້ອຍເຈົ້າກໍບອກ ຄືມ້າງແລ້ວ ບໍ່ເປັນຫຍັງເດ້ ເຈົ້າກໍບອກເພິ່ນວ່າບໍ່ເປັນຫຍັງຊີ້ບໍ່? ເຮົາກໍບໍ່ເປັນ ເຮົາກໍເວົ້າຊັ້ນແຫຼະ ບໍ່ເປັນຫຍັງ ເຂົາຄືມ້າງແລ້ວ ເຂົາວ່າ ບໍ່ ເຂົາຄົນມີເງິນເນາະ ເຂົາບໍ່ຄ່ອຍ ບໍ່ຄ່ອຍຖືເນາະ ເຂົາມີເງິນອີ່ຫຼີ ເຂົາບໍ່ ຄົນມີເງິນ ບໍ່ຫວງເນາະ ບໍ່ຄ່ອຍ ບໍ່ເວົ້າໃຫ້ຄົນ ເຂົາບໍ່ເວົ້າໃຫ້ຄົນດອກເນາະ ເງິນເຂົາມັນມີຫຼາຍແລ້ວ ແຕ່ວ່າຢູ່ພີ້ນະ ຄືຕັ້ງຮ້ານຄືເກົ່າ ຕັ້ງຮ້ານຢູ່ພີ້ບໍ່ບັດນີ້? ຢູ່ນີ້ບໍ່? ແມ່ນ ຫຼືວ່າໄປຕັ້ງຢູ່ບ່ອນເກົ່າ? ບໍ່ ກໍຢູ່ນີ້ຄືເກົ່າ ປະຈຳຢູ່ນີ້ບັດນີ້ ມັນປະຈຳຢູ່ນີ້ແຫຼະ ລະຫວ່າງຢູ່ພຸ້ນກັບຢູ່ພີ້ ອັນໃດໄດ້ດີ ຕອບໂຈດກວ່າກັນ ໄດ້ດີກວ່າ ມັນເສັ້ນທາງໃຫຍ່ເນາະ ຢູ່ພຸ້ນໄດ້ດີກວ່າ ບາງຄັ້ງກໍຈົນເຮັດຈົນຊັ້ນ ໜຶ່ງວ່າມັນເລນທາງໃຫຍ່ ສອງມາ ມັນໃກ້ໆກັບໂຮງງານ ບາງຄັ້ງເຂົາບໍ່ຈັກອີກເນາະ ວ່າເຮົາຍ້າຍ ຢູ່ນີ້ເນາະ ເຂົາບໍ່ຈັກ ເຂົາບໍ່ຈັກ ໄປທຳເລມັນກໍ ເຂົາໄປ ເຂົາກໍໄປພຸ້ນເລີຍ ກາຍເຮົາເລີຍ ມີແຕ່ໂຮງຮຽນເນາະ ແຖວນີ້ເນາະ ມີແຕ່ໂຮງຮຽນ ໂຮງຮຽນ ໂຮງຮຽນຊື່ໆ ແລ້ວເຮົາໄປເບິ່ງແລ້ວ ບາງເຊົ້າໄປເບິ່ງທຳເລແຖວພຸ້ນ ໄປເບິ່ງ ມັນກໍບໍ່ເໝາະສົມກັບເຮົາໄປຊິຕັ້ງຈຸດຢູ່ຫັ້ນ ຄືວ່າມັນບໍ່ເໝາະສົມເນາະ ຄັນວ່າລະບົບເຮົາມັນກໍໃສ່ແສງອັນນັ້ນເດ້ ຄັນໄປຢູ່ຮົ່ມກໍ ຮົ່ມບໍ່ໄດ້ ໄຟ ໄຕ້ ໄຟໄຕ້ບໍ່ຂຶ້ນກໍແຈ້ງ ປະມານນັ້ນ ຄຳວ່າໄປເຊົ່າຫ້ອງນີ້ ເຊົ່າເປັນບາງຄືນເອົາຊື່ໆບໍ່ ຫຼືວ່າ ເຊົ່າເຄື່ອງ ເອົາເຄື່ອງໄວ້ ເຊົ່າເຄື່ອງໄວ້ຊື່ໆ ເຮົາໄກເດ້ ຄັນແຖວນີ້ເຮົາ ມັນແພງຢູ່ ໃກ້ໆນີ້ເຊົ່າໄດ້ ພຸ້ນ ໃກ້ໆພຸ້ນໄດ໋ ພຸ້ນໜອງພູພຸ້ນ ຊຸນໃດໃກ້ເດ້ 350,000 ລາຄາ ແຕ່ບໍ່ໄດ້ເນາະ ແຕ່ບໍ່ໄດ້ ແຕ່ໃກ້ໆນີ້ ແຕ່ບໍ່ໄດ້ ເຮົາພັດບໍ່ໄດ້ເຊົ່າ ພັດ ໂອ້ ນະ ໂອ້ໂຫ ແຕ່ກ່ອນຫັ້ນ ມຸມມອງຈຸດເລີ່ມຕົ້ນຫັ້ນ ເຮົາວ່າ ເຮົາຊິເຊົ່າເຮືອນຢູ່ ເຮົາເຊົ່າເອົາເຄື່ອງໄປນີ້ ເພາະເຄື່ອງຕົວໃດມັນສຳຄັນທີ່ເຮົາກໍຕ້ອງໄດ້ປະໄວ້ບໍ່ໄດ້ເນາະ ຄືວ່າ ເຈົ້າຊິບໍ່ໄປບໍ່ ໄປຊື້ຂອງຢູ່ຂອງກິນ ໄປຊື້ນັ້ນນີ້ ເຈົ້າກໍຕ້ອງໄດ້ໄປ ຂອງເຈົ້າຜູ້ດຽວ ເຈົ້າຊິໄປປະເຄື່ອງອັນດີໆຢູ່ນີ້ເບິດເລີຍ. ສະແດງວ່າຄືຝົນບໍ່ຕົກກໍນອນຢູ່ນີ້ ແມ່ນເນາະ ຄັນຝົນບໍ່ຕົກກໍນອນຢູ່ ຝົນບໍ່ຕົກນີ້ນອນຢູ່ນີ້ ແມ່ນ ພີ່ນ້ອງເອີຍ ຄັນຝົນຕົກແລ້ວເຮົາຕຽມນອນແບບຊາເລັງ ນອນແບບນັ້ນແຫຼະ ມັນສະໄຕແບບນັ້ນນະ ຜູ້ເຊື່ອກໍນອນແບບນັ້ນ ຫົວມັນກໍເຈັບໂຕນະ ເຮັດຈັ່ງໃດກໍ ມັນຕົກຄູ່ມື້ ຄູ່ມື້ພໍແຮງແລ້ວເນາະ ຖືກຊ່ວງຝົນຕົກລິນນີ້ຕິ ຝົນຕົກລິນຄູ່ມື້ ຄູ່ມື້ ຕົກລິນນັ້ນ ຈັ່ງວ່າຍັງຊິຄົ້ນຄວ້າແບບໃໝ່ ຊິຄົ້ນຄວ້າຈັ່ງໃດ ເພາະວ່າມື້ກ່ອນນະ ລາວຢູ່ດິນແຄມທາງໃຫຍ່ພຸ້ນ ພີ່ນ້ອງເນາະ ເລື່ອງລາວຂອງເພິ່ນກະຄລິບກ່ອນກະເຄີຍເວົ້າມາແລ້ວ ແມ່ນ ຄັນວ່າພໍ່ແມ່ພີ່ນ້ອງ FC ເພິ່ນຢາກຮູ້ກະດຽວທັກມາຖາມໄຖ່ກະໄດ້ພີ່ນ້ອງ ແມ່ນ ໃນເລື່ອງຂອງທາງອ້າຍລາວ ຕອນນີ້ຮູ້ສຶກວ່າບໍ່ມີບ່ອນຢູ່ ເປັນຄົນດອນເລ່ພະເລຈອນແລ້ວດຽວນີ້ເນາະ ແມ່ນ ດອນເລ່ພະເລຈອນແລ້ວພີ່ນ້ອງເອີຍເນາະ ມີແຕ່ນອນແຖວນີ້ພຸ້ນ ບ່ອນຢູ່ກິນກໍຢູ່ພຸ້ນ ບັດຊິໄປອັນຊື້ຫັ້ນຊື້ນີ້ເດ້ ສົມມຸດເຄື່ອງໄປຊື້ເດ້ ໄປຊື້ຂອງຢູ່ກິນ ເຮົາກໍປະຢູ່ນີ້ແຫຼະ ປະໄວ້ນີ້ ເອົາລົດໄປ ໄປປະມາ ໄປແບບວ່າ ໄປແບບຟ້າວນະເນາະ ໄປຟ້າວເລີຍ ໄປ ບິດລົດຕ້ອງໄວ ຊື້ແລ້ວກໍຕ້ອງມາໂລດ ໂອ້ ບໍ່ແມ່ນວ່າເຮົາຊິໄປຢູ່ນີ້ ເພາະເຮົາກໍຢູ່ໃນຕຳນີ້ ໃນໃຈ ເຮົາ ມື້ນີ້ໄດ້ຈັກຄົນແລ້ວມື້ນີ້? ບໍ່ໄດ້ ບໍ່ມານີ້ ມັນຄືເວົ້າແຫຼະເນາະ ມັນ ຢູ່ ມັນບໍ່ ຄືບໍ່ໄປຫາເບິ່ງ ຢູ່ແຖວທາງໃຫຍ່ພຸ້ນ ໄປຫາເບິ່ງແດ່ ຈະມີບ່ອນຈຸດວ່າງຢູ່ຈັກຕິ? ຢູ່ນີ້ບໍ່ໄດ້. ມັນຊອກຫຼີກພຸ້ນນະ ຫຼີກ. ແມ່ນໆ ມັນຊອກຫຼີກ ມັນກັບແຕ່ໂຮງຮຽນຊື່ໆ ບັນຫາມັນທາງໃນບໍ່ໄດ້ ໂຮງງານບໍ່ໄດ້ ເນາະ. ນີ້ແຫຼະພີ່ນ້ອງເນາະ ຄົນເຮົາມັນບໍ່ຄືກັນເນາະ ຕົ້ນທຶນຊີວິດຂອງຄົນເຮົາມັນບໍ່ຄືກັນ. ຄືທາງລາວເອງນີ້ ໂອເຄ ມີບ່ອນພັກບ່ອນເຊົານະ ແຕ່ອັນນີ້ເຂົາເຈົ້າມາໄລ່ຍາມໃດກໍໄປຍາມນັ້ນເນາະ. ແມ່ນ ສູດຂາຕອງເຫຼືອງ. ໄປຕະຫຼອດຕິ. ແມ່ນ ຂາຕອງເຫຼືອງນັ້ນນະ ຂາຕອງເຫຼືອງ ໄປຕອງເຫຼືອງເລີຍ ຫາໄລ່ໄປເລີຍ. ສູດຂາ ໄປຕອງເຫຼືອງໄປໂລດຕິ. ນີ້ເຂົາມີຈັງຫວະໃຫ້ໄປກໍໄປ. ນອນໄປໂລດພີ່ນ້ອງ ແຄມທົ່ງແຄມທາງໄປ ບັດນີ້ບໍ່ຢ້ານແດ່ບໍ່? ຫຶ? ບໍ່ຢ້ານແດ່ບໍ່? ຢ້ານ ຢ້ານ. ເລື່ອງຢ້ານນີ້ມັນຢ້ານຢູ່ແລ້ວເນາະ. ຫາກແຕ່ວ່າຄັນເຮົາໄປນອນຢູ່ໃນບ່ອນມັນຄືແບບນີ້ ມັນກໍບໍ່ໄດ້ເງິນ ຄືບາງຄັ້ງກໍໄດ້ ຄືຢູ່ນອກທາງມັນໄດ້ຢູ່ແລ້ວ ຢູ່ນີ້ມັນບໍ່ໄດ້. ນັບແຕ່ມາເຮັດນີ້ ເຫັນໄດ້ເຮັດລົດສອງຄັນສາມຄັນ ເປັນເດືອນແລ້ວເດ້ ໄດ້ຄັນໜຶ່ງ ໄດ້ສອງຄັນສາມຄັນ. ອັນຢູ່ຫັ້ນ ຢູ່ນອກບໍ່ເວົ້າດອກ ມື້ລະຄັນສາມຄັນສີ່ຄັນ ມາເຮົາໄດ້ ບໍ່ໄດ້ແກ້ເນາະ ໄດ້ແລ້ວ ກໍໄດ້ ແຕ່ເຮົາກໍເຮັດ ມັນກໍສຳບາຍ ອັນນີ້ບໍ່ໄປບໍ່ມາ ເຮົາ ຕ້ອງໄດ້ປ່ຽນແຜນໃໝ່ ຕ້ອງອອກໄປຫາຢູ່ຂ້າງນອກນຳແດ່. ເຮົາຄິດວ່າເຮົາໄປເບິ່ງຢູ່ຈຸດນັ້ນ ມັນຢູ່ໃນມຸມມອງບໍ່ໄດ້ເດ້ ເຮົາເບິ່ງ ຄັນຊິໄປວ່າດິນດອນຕອນຫຍ້າເຂົາມັນບໍ່ດຶງເຂົາແດ່ ກໍຢ້ານຕັ້ງຈຸດ ຢ້ານເຂົາເວົ້າແດ່. ເອີຍ ພີ່ນ້ອງເອີຍ ຢູ່ນີ້ຄືວ່າບໍ່ຄ່ອຍໄດ້ດີ ຄືວ່າມາເຫັນຕອນຖ່າຍທຳຕອນຕາເວັນ ຢູ່ຈຸດນັ້ນໂອເຄ ເໝາະເນາະ ເນາະ ເໝາະເນາະ ໄດ້ເດ້ ເພາະວ່າເຄີຍມາຫາລາວຢູ່ພີ່ນ້ອງເນາະ ເຄີຍມາຫາລາວຢູ່ ຊຸດກ່ອນກໍເຂົາໃຫ້ຕຽງແດ່ ແບບມາຖາມໄຖ່ ຫຼັງຈາກວ່າລາວປ່ຽນພອກປ່ຽນບ່ອນນີ້ກໍຍັງ ຄືວ່າແຫຼະ ມື້ນີ້ກໍມາອັບເດດໃຫ້ FC ໄດ້ເບິ່ງ ມາຢ້ຽມເບິ່ງ ມາຢ້ຽມເບິ່ງ ລາວກໍ ໂອ້ ເບິດທາງຊິໄປ ເບິດທາງຊິໄປລະ ຈອດຢາງ ແມ່ນ ອາຊີບຫຼັກໆເລີຍ ພໍໄດ້ແກ້ ອັນນ່າ ໄຂໃນ ອັນນ່າ ຕົວເອງ ແຕ່ວ່າປ່ຽນທຳເລແລ້ວມັນບໍ່ຄືເກົ່າ ບາດນີ້ເນາະ ປ່ຽນທຳເລແລ້ວມັນບໍ່ຄືເກົ່າ ກໍເລີຍປ່ຽນອັນນີ້ພີ່ນ້ອງເອີຍເນາະ. ຕະກີ້ເຄື່ອງໃນລົດຄືວ່າຫຼາຍເຕີບຢູ່ບໍ່? ເຄື່ອງໃນລົດເຈົ້າ ເຄື່ອງໃນລົດ ແລ້ວກໍຍັງມີເລັກໆນ້ອຍໆຢູ່ຫຼາຍ. ກໍມີ ກໍບໍ່ມີ. ໂອ້ ແປວ່າເພິ່ນເອົາລົງຊີ້ເດ້ເນາະ ມັນຈັ່ງບາງເນາະ. ເອົາລົງແດ່ ເອົາລົງ ໃສ່ແຕ່ ຊ່ວງທີ່ວ່າລາວຢູ່ຕອນນັ້ນ ນິໄສຄືເຮົາເວົ້າ ນິໄສເຮົາຄືເຮົາເວົ້ານັ້ນເດີ ນິໄສຂ້ອຍ ບາງຄົນກໍ ໂອ້ ບໍ່ເຂົ້າໃຈ ໝໍນີ້ສະບາຍ ສະບາຍ ແບບເຂົາຮ້ອງຈັ່ງເນາະ ສຽງຊະນີ ສຽງນົກ ສຽງກາງ ເຂົາເວົ້າ ເພາະວ່າເປັນຫຍັງຈຶ່ງວ່າສະບາຍ? ໜຶ່ງ ເຮົານີ້ ເຮົາ ໜຶ່ງ ເງື່ອນໄຂທີໜຶ່ງ ຢູ່ໃນຫົວໃຈເຮົານີ້ມີ ເຮົາຢູ່ພໍພຽງ ເຮົາຢູ່ພໍພຽງ ບໍ່ ແລ້ວກໍທີສອງນະ ເຮົາກໍບໍ່ຄິດຫຼາຍ ມື້ຊິກິນເຂົ້າຍັງເບິດເທົ່ານັ້ນ ເຮົາຊິຄິດນັ້ນ ເຂົ້າຍັງຊະມື້ນີ້ ມື້ນີ້ນີ້ກິນແຕ່ໝີ່ສອງຫໍ່ແລ້ວກໍແລ້ວ ຂອງເຮົາບໍ່ມີເວລາໄປຫາເຮັດກິນ ລົດມັນກໍແລ້ວນີ້ ແປງລົດ ໂອ້ ແປງໝົດ ແປງລົດມີແຕ່ນັ້ນ ແປງລົດມັນກໍແລ້ວ ແປງລົດແລ້ວ ແລ້ວກໍຕິດຈັກເບິ່ງ ເປີດ ໄຟນັ້ນນີ້ແຫຼະ ຂ້ອຍຢູ່ພໍພຽງ ຂ້ອຍບໍ່ຄ່ອຍສົນໃຈກັບຫຍັງເດ້ ບາງເທື່ອກໍ ເຮົາທຸກ ເຮົາບໍ່ມີເຮືອນ ເຮົາໄປຄິດກັບອັນນັ້ນນີ້ ຜູ້ນັ້ນເວົ້າຊັ້ນ ຜູ້ນີ້ເວົ້າຫຍັງ ເຮົາໄປຄິດ ວ່າມາເຈັບຫົວຊ້ຳ. ໃນເລື່ອງລົດນີ້ເປັນໄດ້ປ່ຽນຢາງບໍ່? ໃນເລື່ອງຈັກ ປ່ຽນຢາງ ປ່ຽນຈັກ ຫຍັງກໍປ່ຽນ ແຫວນລູກສູບຫຍັງກໍ ໄດ້ຄືກັນ ມັນກໍໄດ້ຢູ່ ແຕ່ວ່າເຮົາບໍ່ເກັ່ງ ເພາະເຮົາບໍ່ເຮັດ ເຮັດລູກຄ້າ ແຕ່ຂອງເຮົາເອງ ເຮົາຈັ່ງໃດເຮົາກໍຕ້ອງເຮັດ ຄືປ່ຽນໂສ້ລົດ ປ່ຽນຫຍັງອີ່ຫຍັງຫັ້ນ ຄັນຂອງລູກຄ້າຫັ້ນ ເຮົາບໍ່ເຮັດ ເພາະວ່າມັນເປັນຫຍັງທີ່ເຮົາເຮັດ ເພາະວ່າພື້ນຖານເຮົານີ້ມັນບໍ່ໝັ້ນຄົງ ຊື້ເຄື່ອງອະໄລມາເຮັດໃສ່ຫຼາຍກໍເຮັດບໍ່ໄດ້ ເຮົາເຮັດແຕ່ພຽງຈອດຢາງລົດ ເພາະວ່າມັນບໍ່ໝັ້ນຄົງ ກໍຖ້າວ່າເປັນຮ້ານ ຄັນເຮົາເປັນຮ້ານນີ້ ເຮົາກໍເຮັດໄດ້ ແຕ່ຂອງເຮົາເອງເຮົາເຮັດຢູ່ແລ້ວ ເຮົາເຮັດ ເວລາຜູ້ໃດເກັ່ງກໍຖາມໝູ່ແດ່ ນັ້ນນີ້ບໍ່ເຂົ້າໃຈໝູ່ກໍບອກ ອັນນັ້ນນັ້ນ ຊັ້ນຊັ້ນຊັ້ນ ເຮົາກໍຖາມ ເຮົາກໍເຮັດເອງ. ຖືວ່າທາງອ້າຍລາວນີ້ກໍສູ້ຢູ່ພີ່ນ້ອງເອີຍເນາະ ສູ້ຢູ່ ເມື່ອກ່ອນເຄີຍມີຄອບມີຄົວເດີພີ່ນ້ອງເດີເນາະ ແຕ່ວ່າກໍຄືເວົ້າແດ່ແຫຼະ ມັນບໍ່ແມ່ນສາຍແນນເນາະ. ຈ່າຍເງິນເກັ່ງ ບໍ່ຈັກເກັບ ບໍ່ຈັກປະຢັດ ຈ່າຍເງິນເກັ່ງ ໂອ້ ບໍ່ຈັກເລີຍ ຕອນນັ້ນກໍຊ່ວງທາງໃດ ນີ້ມັນກໍບໍ່ໄດ້ດອກ. ເມື່ອກ່ອນນະເຄີຍເຮັດຫາເງິນຢູ່ ກໍໄດ້ ແຕ່ກ່ອນກໍເປັນຄົນຫຍອກຄົນຍາມໄປຊັ້ນແຫຼະ. ເຮົາໄດ້ເງິນກໍໄດ້ກັນນະ. ມັນເກີດຈາກຫຍັງເກາະ ເຮົາເປັນແບບ ປະຢັດ ເພິ່ນເປັນແບບນີ້ບໍ່? ແມ່ນ. ຈຸດເລີ່ມຕົ້ນນີ້ ແຕ່ກ່ອນເຄີຍມີເງິນ ເວົ້າຄວາມຈິງ ແມ່ນ ເຄີຍພົບແມ່ຍິງທີ່ວ່າບໍ່ ມີແຕ່ມ່ວນຢ່າງດຽວ ບໍ່ຢາກໄດ້ຈັ່ງຊີ້ນະ. ແຕ່ເຮົາມີ ເຮົາຫາໄດ້ກໍມີແຕ່ເຂົາປັນ ເຂົາເອົາ ເຂົາມີແຕ່ເຈີແຕ່ເຂົາຈ່າຍເງິນເກັ່ງນະ. ແມ່ຍິງນະບໍ່? ບໍ່ຢາກໄດ້ຢາກດີດອກ ມີແຕ່ຫຼິ້ນແຕ່ເລາະແຕ່ມ່ວນໄປ. ບັດສົມມຸດວ່າຫຼິ້ນມາພົບກັບເຮົາແລ້ວ ແລ້ວບັດເງິນເບິດແລ້ວ ເຄີຍມີເງິນ ເຄີຍເງິນເບິດແລ້ວ ເຂົາກໍຫ່າງເຫີນໄປ ກໍມີແຕ່ລາຍເປັນແບບນັ້ນ. ບັດນີ້ເຮົາໄດ້ອາຍຸເຮົາຫຼາຍແລ້ວ ອາຍຸຫຼາຍແລ້ວ ບັດນີ້ມັນຊິຕັ້ງຕົວຊິຫາເງິນໄດ້ຄືເກົ່າບໍ່ໄດ້. ເອົາໄປຊະ ພີ່ນ້ອງເອີຍ. ເມື່ອກ່ອນນະເຄີຍມີຢູ່ ວຽກການງານ ຫຼືວ່າເງິນຄຳກຳແກ້ວ ແຕ່ວ່າໄປພໍ້ເນາະ ຜູ້ຍິງທີ່ວ່າມັກຫຼິ້ນມັກກິນແດ່ ແລະ ຄືທັງທີ່ເຮົາເອງກໍເອົາເງິນເອົາຄຳມາກໍຍົກໃຫ້ເຂົາເນາະ. ແລ້ວກໍບໍ່ໄດ້ຄິດຊະ ພີ່ນ້ອງເນາະ ຢູ່ໃນຊ່ວງນັ້ນວ່າຊັ້ນນະ. ແຕ່ວ່າພໍເຮົາບໍ່ມີບັດນີ້ເນາະ ພໍເຮົາບໍ່ມີນະ ຄື ເງິນເບິດແລ້ວເຂົາໄປແລ້ວ ເຂົາເຈົ້າໄປ. ເຂົາເຈົ້າຄົບເພື່ອເງິນ ແມ່ນບໍ່? ເຂົາເຈົ້າຄົບເພື່ອເງິນ ເພື່ອເງິນເນາະ. ເຮົາບໍ່ມີເງິນກໍຊ່ຳໝາຕົວໜຶ່ງ. ອັນນີ້ຄືເຂົາເຈົ້າເວົ້າເນາະ ຂໍໂທດຂໍອະໄພນຳຫຼາຍໆ ອັນນີ້ຄືເວົ້າຕາມຄວາມຈິງ. ບັດນີ້ເທື່ອເຮົາຊິມາຕັ້ງຫຼັກໄດ້ນີ້ກໍ ອາຍຸແກ່ແລ້ວເດ້ ອາຍຸແກ່ແລ້ວບາດ ຫຼາຍແລ້ວ ມັນບໍ່ຄືເກົ່າແລ້ວ. ເມື່ອກ່ອນນະອາຍຸຍັງຫັນແຮງ. ຊ່ວງພົບແມ່ຍິງ ເຄີຍຫຍັງກັບແມ່ຍິງນີ້ ຄັນແມ່ນວ່າເຂົານີ້ເປັນຕູເປັນເຕົາ ຢາກໄດ້ຢາກມີຄືກັນນະ ປະຢັດເປັນຈັ່ງໃດ ເຮົາກໍຊິບໍ່ເຖິງລົງຂັ້ນນີ້ແລ້ວ. ແຕ່ວ່າຜ່ານມາຄືຍັງບໍ່ເວົ້າ ບໍ່ເວົ້າກໍໄດ້ ແຕ່ວ່າເຮົາພໍຮູ້ແລ້ວ ທີ່ໄປມາ. ແມ່ນ. ພົບແມ່ຍິງນີ້ ກໍມີແມ່ຍິງຄົນອື່ນນະ ຄືຢາກໄດ້ຢາກດີນັ້ນ ອັນນີ້ເມຍເຮົານີ້ມັນກໍເມົາຢ່າງດຽວ. ບາງມື້ນີ້ນອນເບິດຄືນສອດແຈ້ງ. ເອົາວະ ຊິໄດ້ບັດບໍ່ມີເນາະ ບັດມັນຕ້ອງມີເງິນນັ້ນນະ ບັດເບິດແລ້ວ ວ່າແລ້ວ ປ່ຽນໄປຕິ ໄປປຶບ ເຮົາມັນບໍ່ໄດ້ຕອນຍັງວ່າເຈົ້າແກ່ໄປເບິດ ແບບວ່າເຊີຍໆໄປນະ ຫາເຮັດໄປ ບໍ່ເຮັດຫຍັງ ຢູ່ແບບນີ້ກໍບໍ່ເຮັດ ບໍ່ຫາຄິດ ດຽວບ້ານເມືອງເຮົາຢູ່ໃຫ້ມັນຕໍ່ຈ້າງ ຕໍ່ຈ້າງ ສຸດແລ້ວ ໄປແລ້ວກໍຫັນມາສ້າງເນື້ອສ້າງຕົວ ເປັນການຈອດຢາງນອນແຄມທາງ ພີ່ນ້ອງເອີຍເນາະ. ໄປຫາຢ່າງອື່ນກໍຍັງບໍ່ໄດ້ ທຶນກຳໄລຍັງບໍ່ມີ ທີ່ທາງກໍບໍ່ມີເປັນຂອງຕົວເອງໄດ໋. ເຖົ້າແລ້ວຜູ້ນີ້ນະ ຊິໄປເປັນລູກນ້ອງຜູ້ນັ້ນ ເປັນລູກນ້ອງຜູ້ນີ້ ໃຫ້ເຂົາ ບໍ່ໄດ້ດອກ. ເອົາໄປແບບນີ້ ຕາມສາມັນຕົກ. ບັດນີ້ເຂົ້າເດ້ຊະ ດຽວນີ້ ເຂົ້າກິນດຽວນີ້ເດ້ ເຂົ້າກິນນັ້ນ ສົມມຸດວ່າເຮົາເບິດມື້ເຂົ້າມາ ເຮົາກໍແລ່ນໄປເອົາເຂົ້າມາມ່າ ໄປເອົາໄດ້ເຂົ້າ ໄປເອົາເຂົ້າຢູ່ ເອົາໃສ ຢູ່ຫ້ອງເກົ່ານະ. ມີເຂົ້າຢູ່ບໍ່ຫ້ອງເກົ່າ? ກໍມີຢູ່ ເຂົາຊ່ວຍເຫຼືອນີ້. ໂອ້ ໄປພຸ້ນບໍ່? ຊ່ວຍເຫຼືອແມ່ນ ກໍສາຍບຸນຊ່ວຍເຫຼືອຫັ້ນແຫຼະ ກໍໄປເອົາໄປປະຢູ່ພຸ້ນ. ຄັນບໍ່ມີຜູ້ເພິ່ນຊ່ວຍເຫຼືອນີ້ ອຸກເຕີບໜຶ່ງເນາະ. ກໍຍາກເຕີບ. ໂອ້ ເຂົ້ານີ້ແມ່ນ ເຂົ້າມັນສາຍບຸນຊ່ວຍເຫຼືອນະ ຈະເອົາໄປປະພຸ້ນ. ໄປປະຢູ່ພຸ້ນ ເຈົ້າຊິປະຢູ່ນີ້ມັນບໍ່ຍັງດອກ ນຳຜູ້ເຊົ່າ. ຕ້ອງເຊົ່າເອົາຂອງໄວ້ຫັ້ນ. ແມ່ນ ເຊົ່າຂອງໄວ້ ມີແຕ່ຫ້ອງເຊົ່ານີ້ເຊົ່າໄວ້ເພື່ອໃສ່ຂອງສຳຄັນ. ແມ່ນ. ຍັງເຊົ່າຢູ່ດຽວນີ້ກະ ຍັງເຊົ່າ. ໂອ້ ໄປເຊົ່າໄກເດ້ ຄົງຢູ່ນີ້ເຊົ່າບໍ່ໄດ້ເນາະ. ໄກແຮງ ໄກຢູ່ບ້ານ ໄກຢູ່ເມືອງ ແຕ່ເຮົາບໍ່ໄດ້ ແຕ່ກ່ອນນັ້ນ ຢາກຢູ່ວ່າ ຄືຢາກຢູ່ວ່າ ເຮົານອນຢູ່ຫັ້ນ ຕອນນັ້ນເຂົາບໍ່ທັນກໍ່ສ້າງນະ ຄິດວ່າເຂົາບໍ່ທັນກໍ່ສ້າງ 1 ອາທິດເຮົາຊິເຂົ້າເມືອເທື່ອໜຶ່ງ ມັນຈັ່ງບໍ່ສິ້ນເປືອງຄ່ານ້ຳມັນລົດເຮົາເນາະ. ກ່ອນ ອາທິດໜຶ່ງຊິເຂົ້າເມືອເທື່ອໜຶ່ງ. ບາດນີ້ໃນເມື່ອບັດເຮົາໄປຢູ່ແລ້ວປຶບ ມາທາງນີ້ ເຈົ້າຂອງດິນເຂົາກໍມາກໍ່ສ້າງແລ້ວ. ຄັນເຂົາມາກໍ່ສ້າງ ຈະຊິຢູ່ແບບເກົ່າມັນບໍ່ໄດ້ເດ້. ເຊົ່າເປັນໄດ ເປັນເດືອນ ຫຼືວ່າເປັນ ເດືອນໜຶ່ງ 350,000. ເຮົາກໍວ່າຄົນຮູ້ຈັກກັນແດ່ ບອກວ່າເຮົາບໍ່ໄດ້ໄປນອນນະ. ມັນເລື່ອງເຂົາ ເຂົາກໍບໍ່ໄດ້ເວົ້າດອກ ເຂົາກໍບໍ່ໄດ້ເວົ້າ ຂອງຄົນກໍຮູ້ຈັກ ຄົນຮູ້ຈັກກັນແດ່ເນາະ. ມັນສະບາຍ ເວົ້າກັນແບບສະບາຍກັນເອງ. ໃຄຢູ່ ສະບາຍແນວນັ້ນເນາະ ເວົ້າກັນແບບສະບາຍ ມີເວົ້າກັນແບບສະບາຍ. ໄກໄດ໋ ໄກເນາະ ໄກແລ້ວ. ທາງກໍບໍ່ຢາກດີແດ່ ທາງແດງ ແລ້ວແຖວນີ້ ໂອ້ຍ ບໍ່ໄດ້ດອກ ເຂົາວ່າ. ດຽວນີ້ບໍ່ກ້າຢອກມັນແຖວນີ້ ເປັນແພງເນາະ. ແພງ ແພງ 400,000 500,000 ແສນ. ນີ້ແຫຼະພີ່ນ້ອງເນາະ ເພິ່ນນອນແຄມທາງຊີ້ເດ້. ຝົນຕົກເມື່ອຄືນນີ້ນະ ຮຸບເຄື່ອງຮຸບຂອງຂຶ້ນໄປນອນຢູ່ລົດ ຄືພີ່ນ້ອງ FC ເຫັນແຫຼະ ເຮົາສາທິດ ໄດ້ຄຸມ ຢ່າງຄຸມເລີຍ. ຄຸມ ຈັກມັນຊິປີ້ນມື້ໃດຕິ. ນັ້ນແຫຼະ ໂອ້ ບຶບ ບຶບ ລົມພັດ ແຮງບໍ່ເມື່ອຄືນ? ແຮງເດ້ ລົມແຮງເດ້. ຄືວ່າ ປະມານເບິ່ງ ບ່າຍໂມງໜຶ່ງຍັງນອນຢູ່ ບັດອອກມານອນນີ້ພຸ້ນເລີຍ ບ່າຍໂມງໜຶ່ງເຊົ້າ. ເບິ່ງໂລຄຳຂອງບໍ່ຈິດມັນອັນນັ້ນເດີ ຄວາມຈຳມັນຢາກເຕັມ. ເນາະ ມີແຕ່ເຮັດໄປພີ່ນ້ອງເນາະ ພໍໄດ້ແກ້ໄຂເນາະ. ຊີວິດລັກສະນະວ່າເຮົານີ້ ເຮົາເວົ້າແລ້ວ ຄົນຜູ້ດຽວເນາະ ເຮົາຈະໄປປຶດທໍ້ຖອຍ ມັນເປັນໄປບໍ່ໄດ້. ຕອນນີ້ເປັນຈັ່ງໃດຕອນນີ້ ທໍ້ຢູ່ບໍ່? ທຸກໃດກໍຊ່າງ ທໍ້ຢູ່ບໍ່ນີ້? ທຸກໃດກໍຊ່າງ ມີແຕ່ສູ້ຢ່າງດຽວ. ບໍ່ໄດ້ທໍ້ບໍ່ດຽວນີ້? ມັນກໍຄັນຄິດ ຄັນຊິທໍ້ ຊິທໍ້ແບບໃດ ຄືເຮົາທໍ້ ຄືວ່າລຳບາກຫຍັງ ມັນເຮົາຜູ້ດຽວ. ເຮົາຜູ້ດຽວຕິ? ເຮົາຜູ້ດຽວ ເຮົາຊິໄປຄິດວ່ານ້ອຍໃຈນັ້ນນີ້ ອຸປະສັກ ຜູ້ບໍ່ຫວັງດີນຳເຈົ້າ ເຂົາຊິແຮ່ງເຍົາະເຍີ້ຍເຈົ້າ ອ່ອນແອ. ນ້ອຍໃຈບໍ່ແທ້ຕົວນີ້? ຄິດວ່າ ຈັກຊິເວົ້າແບບໃດ ເຮົາມີແຕ່ວ່າ ເຖິງຊິມີຫຍັງກໍຢ່າ ເຮົາຊິສູ້ມັນຈົນເບິດລົມຫາຍໃຈ. ຍັງດີທີ່ລາວສູ້ເນາະ. ນ້ອຍໃຈ ທໍ້ຖອຍ ສະພາບແວດລ້ອມ ຄົນເຮົານີ້ຮັກເຮົາກໍມີ ຄົນຊັງເຮົາກໍມີ. ຄັນເຮົາອ່ອນແອທໍ້ຖອຍ ຄົນທີ່ຊັງເຮົານີ້ ເຂົາຊິເຮເລີຍ. ເຂົາຍິ້ມເນາະ ໂອ້ຍ ວ່າເລີຍນະເນາະ. ເຮເລີຍ. ເຮົາເຮັດເພື່ອບໍ່ໃຫ້ຄົນຊັງເຮົາເອົາຊະນະໃຈເຮົາໄດ້. ເປັນຈັ່ງຊັ້ນ. ແຕ່ວ່າຄົນຮັກຄົນແພງຄົນດີນຳຫັ້ນ ໂອ້ຍ ເຂົາບໍ່ເວົ້າດອກໃຫ້ເຮົາ. ແຕ່ວ່າສົມມຸດເຮົາຢູ່ແບບນີ້ ຄົນອີ່ຕົນກໍມີ ຄົນຊັງກໍມີ ບໍ່ແມ່ນວ່າຊິແມ່ນຄົນຊັງເຮົາເບິດທຸກຄົນເດ້. ບາງເທື່ອເອົານັ້ນນີ້ ອ້າວ ໄປໃຫ້ເຈົ້ານັ້ນ ແລ້ວເຂົາກໍເອົານັ້ນມາໃຫ້ ຂ້ອຍເຫັນ. ອັນນີ້ຄືຜູ້ເຂົາມັກເຮົາ. ແມ່ນໆ ເຂົາອີ່ຕົນເຮົາ. ອັນນີ້ຄືທາງອ້າຍລາວນີ້ ເວົ້າອອກມານີ້ຖືວ່າເປັນການດີເດ້ພີ່ນ້ອງເນາະ ສາມາດສື່ເຖິງໃຫ້ຄົນຫຼາຍໆຄົນເນາະ ມີກຳລັງຈິດກຳລັງໃຈ. ຂະໜາດອ້າຍລາວຊ່ຳນີ້ເດ້ນີ້ ລາວຍັງສູ້ເນາະ ລາວຍັງບໍ່ທໍ້ເນາະ. ມີແຕ່ວ່າພິຈາລະນາເອົາພີ່ນ້ອງເນາະ. ບາງຄົນເນາະ ມີເຮືອນມີຊານຢູ່ກໍຄິດທໍ້ຖອຍ ຄິດອຸກຄິດອັ່ງ ໃຫ້ຄິດເບິ່ງອ້າຍລາວເນາະ. ອ້າຍລາວນີ້ ຂະໜາດລາວບໍ່ມີດິນດອນຕອນຫຍ້າ ມີເຮືອນມີຊານ ບໍ່ມີບ່ອນຢູ່ບ່ອນນອນ ລາວຍັງສູ້ພີ່ນ້ອງເອີຍເນາະ. ເພາະສະນັ້ນກະຄິດເອົາຄວາມຄິດຂອງທາງອ້າຍລາວເປັນຕົວຢ່າງພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ທາງບໍ່ຈິດມາກະເອົາກຳລັງໃຈເນາະ ເອົາກຳລັງໃຈມາຝາກມາຕ້ອນ ມາໃຫ້ເນາະ ເພາະວ່າຄັນເຮົາຊິຊ່ອຍເພິ່ນຫຼາຍກວ່າກຳລັງເຮົາ ເຮົາກໍບໍ່ມີ ມີແຕ່ວ່າເປັນສື່ກາງເນາະ ໃຫ້ກັບຜູ້ໃຈບຸນເພິ່ນ ເພິ່ນແນມເຫັນ ກະຊ່ຳນີ້ເຮົາກໍດີໃຈແລ້ວລະພີ່ນ້ອງເອີຍເນາະ. ເພາະວ່າທີ່ຜ່ານມາເຮົາກໍ ໂອ້ ເນາະ. ມີແຕ່ອົດທົນເອົາ ແລ້ວກໍສູ້ໆເນາະ. ມື້ນີ້ນະ ບໍ່ຈິດກໍບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເດີເນາະ ພຽງແຕ່ຢາກມາອັບເດດກັບ ມາອັບເດດ ມາຢ້ຽມມາຢາມ ເບິ່ງໄດ້ເຫັນ ມາໃຫ້ກຳລັງໃຈ. ໃຫ້ກຳລັງໃຈລາວ ແລ້ວກໍເປັນນ້ຳຈິດນ້ຳໃຈເລັກໆນ້ອຍໆເດີ ເດີ. ຊິໄດ້ນີ້ ເພື່ອຊິໄດ້ຊ່ຳນີ້ ລູກຄ້າກໍເບິດມື້ເດ້ ເທື່ອທີ່ບໍ່ໄດ້ຊ້ຳເນາະ. ມື້ນີ້ຍັງບໍ່ໄດ້ຈັກຄັນເລີຍ. ຢູ່ນີ້ມັນທຳເລມັນບໍ່ເໝາະສົມ. ວຽກກັບ ອັນນັ້ນ ເວົ້າງ່າຍໆກໍມັນຕ່າງຢູ່ຫັ້ນເນາະ. ມັນຕ່າງກັນ. ຍອມຮັບວ່າ ທີ່ບອກແຕ່ວ່າ ບໍ່ສາຍບຸນມາໄດ້ຈັກຄັນ ສາມສີ່ຄັນ ບໍ່ໄຫວ ໂອ້ ໄດ້ສາມສີ່ຄັນ ບໍ່ໄຫວ.